ໃນຕອນບ່າຍຂອງວັນທີ 24 ທັນວາ 2025, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງເຄື່ອນໄຫວວຽກງານພົບປະໂອ້ລົມຊີ້ນຳພະນັກງານຫຼັກແຫຼ່ງພາຍໃນວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ໂດຍການຕ້ອນຮັບຂອງທ່ານ ສຸລິວົງ ໄຊຍະວົງ ຜູ້ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ. ພ້ອມນີ້ມີບັນດາຫົວໜ້າ, ຮອງຫົວໜ້າກົມ, ຫ້ອງການກະຊວງທີ່ມາຈາກສູນກາງ, ຄະນະອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ, ອາຈານ ພ້ອມດ້ວຍນ້ອງນັກສຶກສາເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ສຸລິວົງ ໄຊຍະວົງ ຜູ້ອຳນວຍການວິທະຍາໄລກະສິກຳປ່າໄມ້ແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ແມ່ນຫົວໜ່ວຍວິຊາການລະດັບ 2 ທີ່ຂຶ້ນກັບກະຊວງກະສິກຳ ແລະ ສິ່ງແວດລ້ອມ, ມີພາລະບົດບາດໃນການກໍ່ສ້າງວິຊາການດ້ານປູກຝັງ, ລ້ຽງສັດ, ປະມົງ, ປ່າໄມ້, ທຸລະກິດກະສິກຳ, ວິທະຍາສາດດິນ ແລະ ສິ່ງແວດລ້ອມ ໃນລະດັບຊັ້ນຕົ້ນ, ຊັ້ນກາງ, ຊັ້ນສູງ ແລະ ບໍລິການວິຊາການດ້ານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໃຫ້ແກ່ນັກຮຽນ, ນັກສຶກສາ, ພະນັກງານ, ຊາວກະສິກອນບັນດາເຜົ່າ ແລະ ຜູ້ປະກອບການທັງພາກລັດ ແລະ ເອກະຊົນ ບົນພື້ນຖານສາມລັກສະນະ ແລະ ຫ້າຫຼັກມູນການສຶກສາ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍອາຊີວະສຶກສາ. ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ມີເຈັດຫົວໜ່ວຍ, ປະກອບດ້ວຍສອງພະແນກ, ສີ່ພາກວິຊາ ແລະ ໜຶ່ງສູນຄົ້ນຄວ້າເຕັກນິກ ແລະ ຜະລິດກະສິກຳ. ໃນໂອກາດຢ້ຽມຢາມພົບປະໃນຄັ້ງນີ້, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນການສ້າງນັກສຶກສາໃຫ້ກາຍເປັນຜູ້ມີຄວາມຮູ້, ຄວາມສາມາດ, ລວມທັງຜົນງານໃນດ້ານຕ່າງໆ. ພ້ອມນັ້ນກໍໄດ້ສະເໜີໃຫ້ຜູ້ອຳນວຍການພ້ອມດ້ວຍຄະນະ ໃຫ້ສືບຕໍ່ປັບປຸງແບບແຜນ, ວິທີການຮຽນການສອນ ເພື່ອໃຫ້ມີຄວາມແທດເໝາະກັບສະພາບການໃນປັດຈຸບັນ, ຕິດພັນກັບຄວາມຮຽກຮ້ອງຕ້ອງການຂອງສັງຄົມ. ນອກນັ້ນ, ໃຫ້ສືບຕໍ່ປະສານສົມທົບກັບບັນດາວິທະຍາໄລຕ່າງໆທີ່ກ່ຽວຂ້ອງ ເພື່ອເສີມຂະຫຍາຍວຽກງານການຮ່ວມມືກັນ ເພື່ອແລກປ່ຽນບົດຮຽນ, ຮູບແບບໃນການຮຽນການສອນໃນຕໍ່ໜ້າ. ໂອກາດດັ່ງກ່າວ, ທ່ານລັດຖະມົນຕີພ້ອມດ້ວຍຄະນະ ໄດ້ສືບຕໍ່ເຂົ້າຮ່ວມພິທີມອບແນວພັນພືດ, ແນວພັນສັດ ທີ່ທາງສູນບໍລິການດ້ານການກະເສດຫ້ວຍຊອນຫ້ວຍຊົວ ມອບໃຫ້ກັບວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກຕື່ມອີກ.